ຂໍກາບທັກທາຍສະບາຍດີພີ່ນ້ອງ FC ບ່າວຈານສົມ ທຸກຄົນ ມັກໃໝ່ເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຖືວ່າມື້ນີ້ກະຮັບພາລະກິດອີກພາລະກິດໜຶ່ງພີ່ນ້ອງເນາະ ນັ້ນກະຄືໄປສົ່ງເຄື່ອງໃຫ້ລູກຄ້າພີ່ນ້ອງເນາະ. ຖືວ່າມື້ນີ້ເຮົາໄດ້ຮັບອໍເດີມາໜຶ່ງອໍເດີ ກະເປັນລູກຄ້າປະຈຳຫັ້ນແຫຼະພີ່ນ້ອງ. ເພິ່ນສັ່ງເຄື່ອງໃຫ້ພໍ່ແມ່ເພິ່ນກິນທາງບ້ານຫັ້ນແຫຼະພີ່ນ້ອງເນາະ. ມື້ນີ້ກະຊິມີ ບໍ່ມີຫຼາຍຢ່າງປານໃດ ມື້ນີ້ມີໝາກທຸລຽນ ໝາກທຸລຽນຢູ່ຕົກຢູ່ 4-5 ໂລປາຍພຸ້ນແຫຼະພີ່ນ້ອງ. ມີໝາກທຸລຽນ ແລ້ວກະມີໝາກເງາະ ໝາກເງາະຖົງໜຶ່ງ 3 ໂລ 100 ແລ້ວກະນົມແລັກຕາຊອຍອີກສາມແພັກພີ່ນ້ອງເນາະ. ເພິ່ນສັ່ງໃຫ້ພໍ່ໃຫ້ແມ່ໃຫ້ລູກເພິ່ນກິນຢູ່ທາງບ້ານຫັ້ນແຫຼະ. ດຽວມື້ນີ້ເຮົາກະຮັບໜ້າທີ່ໄປສົ່ງເຄື່ອງໃຫ້ລູກຄ້າເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ເພາະວ່າໃນຊ່ວງນີ້ກະແມ່ນເປັນຊ່ວງໄລຍະພັກລະດູການພີ່ນ້ອງເນາະ. ກະເລີຍບໍ່ມີວຽກຫຍັງ ກະເຮົາກະຢູ່ນຳຮ້ານນຳເຮືອນ ຂາຍເຄື່ອງຂາຍຂອງ ຮັບສົ່ງເຄື່ອງ ໄປສົ່ງເຄື່ອງ ຮັບອໍເດີຕ່າງໆພີ່ນ້ອງເນາະ. ທ່ຽວສົ່ງລູກໄປໂຮງຮຽນແຕ່ລະມື້ ເຮົາກະຫິ້ວເຄື່ອງມານຳ ພໍໄດ້ຄ່ານ້ຳມູກນ້ຳມັນພີ່ນ້ອງເນາະ. ແຕ່ລະມື້ລະວັນ ເກັບຫ້າເກັບສິບພີ່ນ້ອງ. ເຮັດຈັ່ງໃດຊິລວຍຖືກເລກຄືໝູ່. ມາແຕ່ໃສ? ເກັບຫ້າເກັບສິບເລື້ອຍໆພີ່ນ້ອງເນາະ. ເພິ່ນວ່າແຫຼະ ດຸໝັ່ນຂະຫຍັນພຽນ ດຸດີໆ ຊູຊີລະໄດ້ພີ່ນ້ອງເອີຍ. ຄົນເຮົານີ້ ຄັນຢູ່ຊື່ໆກະມັນບໍ່ໄດ້ເດ້ພີ່ນ້ອງເນາະ. ຄືກັບເພິ່ນເວົ້າ ຄືສຸພາສິດເພິ່ນເວົ້າຫັ້ນແຫຼະ ຄອຍແຕ່ບຸນມາຄ້ຳບໍ່ທຳເອົາ ມັນບໍ່ແມ່ນແສນທີ່ທຸກຍາກຍານພຽນ ທອດຫາກຊິເຮືອງ. ຄືເຮົາກິນເຂົ້າ ເຮົາກິນເຮົາກະອີ່ມ ມັນບໍ່ໄປອີ່ມທ້ອງເຂົານັ້ນຜູ້ບໍ່ກິນພີ່ນ້ອງເນາະ. ຖືວ່າເຮົາຊິອອກເດີນທາງຕໍ່ ເພາະວ່າຕອນນີ້ເຮົາກະຫາກະມາຮອດທາງເຂົ້າບ້ານເພິ່ນເນາະ ບ້ານຂາຍຂອງ ບ້ານດົງມີຂາຍຂອງພີ່ນ້ອງເນາະ FC ປະຈຳຂອງເຮົາເນາະ. ຊັ້ນເຮົາຊິອອກເດີນທາງຕໍ່ເນາະ ລົດເວບໄອຄູ່ໃຈຂອງເຮົາເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ໜັກ ບໍ່ລຽນ ບ່ອນເກົ່າເຮົາພີ່ນ້ອງເນາະ ລູກຄ້າປະຈຳ. ກະຖືວ່າມື້ນີ້ໄຄແນ່ແຕ່ຝົນບໍ່ໄດ້ຕົກເນາະ ອາກາດກະທ້ອງຟ້າກະມືດຄຶ້ມຊື່ໆ ເປັນໃຈເຢັນສະບາຍ. ຊາວໄຮ່ຊາວນາເຮົາກະດີອົກດີໃຈແຫຼະ ຊ່ວງນີ້ແລ້ວໄຮ່ແລ້ວນາໝົດລະ. ອາກາດໂຄດດີເລີຍພີ່ນ້ອງ ທ້ອງຟ້າມືດຄຶ້ມ. ນີ້ກະຈະເປັນຮອດເຂດບ້ານເພິ່ນແລ້ວພີ່ນ້ອງ ບ້ານດົງມີ. ໝາກທຸລຽນ ແລ້ວກະໝາກເງາະ ໝາກທຸລຽນເປັນໝາກນີ້ຍາຍ. ເອົາໄປຊື້ແຫຼະ. ໂຕ ກິນເປັນບໍ່? ມັນຍັງບໍ່ເປັນ ກິນ ບໍ່ເຫັນມັນຍັງເຂົາກິນ ກິນກັບເຂົ້າເນາະ ກິນກັບເຂົ້າແຫຼະ ຜູ້ເຖົ້າແຕ່ເກົ່າ ຜູ້ເຖົ້າກະກິນກັບເຂົ້າແຫຼະ. ກິນເປັນບໍ່? ຜ່າເປັນບໍ່? ເທົ່ານັ້ນແຫຼະ. ເປັນຫັ້ນແຫຼະ ຜ່າຕາມອັນນັ້ນມັນ ຂາດມັນນີ້ ເນາະ. ກຳລັງຫອມສຸກ. ມື້ນັ້ນບໍ່ເຫັນຫຍັງເຂົາໃສ່ ເນາະ ໝົດເຊັດ. ເຮົາພັດບໍ່ກິນເດ້ເຮົາ. ລູກຂ້ອຍຜູ້ໜຶ່ງກະບໍ່ກິນ ມັນໄດ້ຍິນກິ່ນນີ້ເຈັບຫົວມັນວ່າ ຫົວວິນຫາງ. ໝາກເງາະນະ ກັບນົມແພະ ນົມແກັດໜຶ່ງ. ຮະ ແລັກຕາຊອຍ. ຄືມາເອົານົມໂຕແດງຫະ? ຈັກແຫຼະ ເພິ່ນສັ່ງໂຕນີ້. ເຂົາບໍ່ຈັກ. ກິນນົມແດງແນວນີ້. ນົມງົວແດງບໍ່? ເຂົາພັດສັ່ງແລັກຕາຊອຍ. ເຂົາບໍ່ຈັກ. ນີ້ກະ 100 ອະ ເງາະ. ມາບໍ່ພໍສອງມື້ ມື້ນັ້ນລືມມາ ໄປສ່ອງຕູ້ເຢັນ ຕູ້ເຢັນເປົ່າແລ້ວ ປ້າ ແມ່ນສັກສູ ຈະງົງໃສ່ ຢາກກິນ ກິນແຕ່ພ້ອມເຈົ້າເອົາມາຊີ້ແຫຼະ ນັ່ງກິນນີ້ ໄປອີກບໍ່ໄດ້ມີ. ແນວເດັກນ້ອຍບໍ່ເວົ້າແຫຼະ ທ່ຽວໄຄເບິດມື້ເລີຍ. ບັກເຖົ້ານີ້ແຫຼະ ຈົນໄດ້ເມຍ. ໄປເລີຍລູກ. ຖືວ່າເຮົາມາຕໍ່ອີກເຄສທີສອງ ພີ່ນ້ອງ ມື້ນີ້ ຫຼັງຈາກທີ່ເຮົາມາຈາກບ້ານດົງໝີ ກໍເຮົາມາຕໍ່ອີກໃນບ້ານ ກໍຖືວ່າມີອີກເຄສໜຶ່ງ ທີ່ທາງລູກຄ້າເພິ່ນສັ່ງມາ ພີ່ນ້ອງເນາະ ໃຫ້ເຮົາມາສົ່ງໃຫ້ເນາະ. ເຄສນີ້ກໍຈະມີໝາກອະງຸ່ນສອງແພັກ ແລະກະຂະໜົມປັງສອງຖົງ ໝາກກ້ວຍ ແລະກະໝາກມັງກອນ ໝາກເງາະ ພີ່ນ້ອງ. ອະໄລວະ ເຫົ່າທຳໄມວະ? ຖືຈົນກ້ອງມື ການເຖິງທີ່ ນີ້ແຫຼະຂອງເດັກນ້ອຍເນາະ ຂອງເດັກນ້ອຍ ຂະໜົມ ແມ່ນໝົດເລີຍ ແມ່ນໝົດ. ເຂົ້າ ຫໍ່ເຂົ້າ ຫໍ່ເຂົ້າຈັ່ງສັ່ງໃໝ່ອີກ ມັນຍັງດົນຢູ່. ຍັງດົນນະ ໄລຟ໌ສົດເພິ່ນເບິ່ງ. ເອີຍ ເຮີ້ຍ ອະງຸ່ນກໍຫວານໆ ບໍ່ ຢູ່ຕູ້ ໃສ່ຕູ້ໄວ້ເນາະ. ນີ້ ຈະເອົາໃສ່ເຂົ້າຕູ້ໄວ້. ໂອ້ຍ ຜູ້ກິນ ກິນແລ້ວກໍກິນກັນເລີຍອີ່ມ. ມັງກອນ ດຽວບໍ່ຕ້ອງລົງມາ ເຈົ້າຊິນວດເອງຫາ ຄົບ ກ້ວຍ ກ້ວຍຫວີໜຶ່ງ. ກ້ວຍນີ້ນະ ຄັນບໍ່ຕາຍລູກນີ້ ມັນບໍ່ໄດ້ອີ່ມເດ້ຄ່ະ. ນີ້ຄືຕົ້ມໄປແລ້ວ ມາຕໍ່ຕູ້ເຢັນ. ສັກຊິກິນແລ້ວມັນຄືນ້ອຍ ໝາກກ້ຽງມັນເປັນໃດກໍຈັ່ງບໍ່ໄດ້ເອົາມາຂາຍ ມັນແພງເລີຍ. ກໍບໍ່ແພງ ມັນສ່ວນຫຼາຍມັນບໍ່ຄ່ອຍມີຄົນສັ່ງໝາກກ້ຽງນະ. ບໍ່ ມີຄົນຕ້ອງການແຕ່ໝາກກ້ຽງ. ໄປມື້ໜ້າກ່ອນ ໄປມາເອົາອີກຢ່າງໜຶ່ງ. ກໍບໍ່ແພງດອກ ມັນກໍໂລປະມານສ່ຳກັນນີ້ແຫຼະ. ແຕ່ວ່າມັນບໍ່ມີຄົນສັ່ງໝາກກ້ຽງ. ເຈົ້າຊິມມື້ໜ້າເຈົ້າຈະເອົາແບບຫວານຫຼາຍກໍເອົາແບບຫວານອົມປ່ຽວ. ປ່ຽວจี๊ດກໍບໍ່ເອົາ ເອົາພໍດີ. ເອົາມາໂລດ. ແດງມັນຊິກູດໆ. ຮະ? ຄັນໃຈແດງນະນີ້ມັນຊິກູດງໍ. ອັນນີ້ຫະ? ອັນນີ້ຢ້ານໃຈຂາວ. ຄັນໃຈແດງແລ້ວອັນນີ້ມັນຫາຊິກູດຄັກຄືຫຍັງນີ້. ແມ່ນບໍ່? ເປັນງໍລະງ່ອງລະງ່ອງ ເປັນໃຈຂາວ ໃຈຂາວ. ໂອເຄ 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 ຂອບໃຈຍາຍ. ຂອບໃຈ ຂອບໃຈຄືກັນ. ໂອເຄທຸກຄົນ ກໍຖືວ່າສຳເລັດສຳລັບຄລິບນີ້ພີ່ນ້ອງເນາະ ຈົບໄປໂດຍດີ. ກ່ອນອື່ນກໍຂໍຂອບອົກຂອບໃຈສຳລັບລູກຄ້າທຸກໆທ່ານ ທີ່ຄອຍສະໜັບສະໜູນທາງຮ້ານເຮົາໂດຍດີຕະຫຼອດມາພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມ. ເອົາໄວ້ເຈີກັນຄລິບໜ້າ.